ບໍ່ໃບໜຶ່ງເນາະ. ພີ່ນ້ອງ ສາວທຸກວ່າຊິເລືອກເອົາຈັກໃບ ບໍ່ຮອດ. ອ້າຍ ອ້າຍ ຍາດກັນ ປ້າໄປຮອດພຸ້ນ. ມາບຸນບັ້ງໄຟ ເດັກນ້ອຍມັກມາແບບນີ້ແຫຼະພີ່ນ້ອງ ໄດ້ເກັບເງິນແບບນີ້ແຫຼະ ມ່ວນ. ກຳລັງຈູດເລີຍພີ່ນ້ອງ ສາວເຕຍເພິ່ນວ່າລໍລຸ້ນບັ້ງໄຟທີ່ເຂົາເຈົ້າຊື້ນຳກ່ອນ ວ່າຈະຂຶ້ນງາມສົມຊື່ບໍ່. ເສຍຊື່ບໍ່ໄດ້ເດ້ ສາວເຕຍເພິ່ນວ່າອຸດສ່າຂາຍບັ້ງໄຟມາຕັ້ງດົນ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ສາວສຸກມາຫຼິ້ນບຸນບັ້ງໄຟຢູ່ບ້ານແກ້ງແຮດ ກະຫ່າງຈາກບ້ານສາວສຸກປະມານ 5 ກິໂລ 6 ກິໂລແຫຼະພີ່ນ້ອງ ຢູ່ໃກ້ໆໂຮງງານນ້ຳຕານມິດຜົນເລີຍ. ກະມາກັບສາວເຕຍພີ່ນ້ອງ ເຮລໂລ ແລ້ວກະສາວແປ້ງ. ຫາກະມາຮອດເມື່ອກີ້ນີ້ພີ່ນ້ອງ ມາແລ້ວກະຄົນຫຼາຍໆ. ປີກາຍນີ້ເຮົາບໍ່ໄດ້ມາເນາະ ປີກາຍນີ້ເນາະ ປີນີ້ຫາກະຊິໄດ້ມາພີ່ນ້ອງ. ທີແລກວ່າຊິເອົາບັ້ງໄຟມາຂາຍຢູ່ບຸນ ສາວເຕຍນະ ມາແລ້ວພັດເບິດຢູ່ກາງທາງ. ບັ້ງເທົ່າໃດເອົາມາຂາຍມື້ນີ້? ບັ້ງນ້ອຍ ບັ້ງ 150,000. ບັ້ງນ້ອຍ ບັ້ງ 150,000 ເບິດກາງທາງ ມີຄົນອຸດໜູນໄປແລ້ວ ບໍ່ເອົາມາຫຼາຍໆ ເອົາມາໜ້ອຍໂພດ ວ່າຊິມານັ່ງຂາຍໃນງານພັດເບິດກ່ອນ. ປ້າ ແດດແຮງຂະໜາດບາດນີ້ພີ່ນ້ອງ ຄິດວ່າຊິບໍ່ເຫັນແດດແລ້ວມື້ນີ້ນະ. ສະແດງວ່າເພິ່ນກະເປີດທາງໃຫ້ໄດ້ເຮັດບຸນບັ້ງໄຟຢູ່ເນາະພີ່ນ້ອງ. ຕອນເຊົ້າຝົນຕົກ ຕອນແລງແດດອອກ. ທີແລກສາວສຸກຄິດວ່າ ໂອ້ຍ ບຸນບັ້ງໄຟບ້ານແກ້ງແຮດ ຄັນຝົນຕົກແຮງ ຝົນຕົກເບິດມື້ນີ້ ຄົນກໍມາບໍ່ໄດ້ແລ້ວເນາະ ເຂົາເຈົ້າກໍບໍ່ມາຫຼິ້ນແລ້ວ ເພາະວ່າມັນເປັນທາງແດງ ເຂົ້າມາມັນກໍຢາກມີຂີ້ຕົມແດ່. ຕອນນີ້ເຂົາເຈົ້າກຳລັງຫາມບັ້ງໄຟເຫຼັກໄປຂຶ້ນຫ້າງ ພີ່ນ້ອງມາເບິ່ງນຳກັນ. ເຫຼັກຍາວຂະໜາດເລີຍ. ມາຫຼິ້ນບຸນບັ້ງໄຟເຮົາກໍຕ້ອງລະມັດລະວັງເນາະພີ່ນ້ອງ ເພາະວ່າມື້ນີ້ມັນມີບັ້ງໄຟເຫຼັກຫຼາຍບັ້ງເລີຍ ແລ້ວກະບັ້ງໄຟໃຫຍ່ ບັ້ງໄຟແສນເນາະ ຂອງໝູ່ບ້ານ ເຂົາເຈົ້າກຳລັງພາກັນຕຽມຊິເອົາຂຶ້ນຈັກໜ້ອຍພຸ້ນແຫຼະເນາະ. ມື້ນີ້ເຂົາເຈົ້າກໍເອົາເຊືອກຟາງມາກັ້ນໄວ້ ຢ້ານຄົນເຂົ້າໄປໃກ້ບໍລິເວນຈູດບັ້ງໄຟນຳເນາະ. ຄົນກໍຖືວ່າຫຼາຍເດ້ພີ່ນ້ອງ. ພາກັນນັ່ງຕາກແດດຜິງແດດເລີຍບາດນີ້. ເດພີ່ນ້ອງ ທາງນັ້ນເຂົາເຈົ້າເອົາເຊືອກຟາງກັ້ນ ແລ້ວກະບັ້ງໄຟແສນຢູ່ທາງໃນພຸ້ນເນາະ ຢູ່ທາງຮົ່ມມ່ວງພຸ້ນເລີຍ. ຄົນມານັ່ງເບິ່ງເຕັມເລີຍພີ່ນ້ອງ. ເອົາ ເອົາ ແຕກ ເອົາ ໂອ້ຍ ໂອ້ຍ ເອົາ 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 ໂອ້ຍ. ເອົ້າ ຄືໄປມົວເລີຍ. ເອົ້າ ບັ້ງໄຟໄຫຼແລ້ວ ເຕຍ ບັ້ງໄຟໄຫຼ ເຕຍ ຕຽມແລ່ນໄດ໋ ກູຢ້ານເດນີ້. ບັ້ງໄຟບໍ່ຂຶ້ນພີ່ນ້ອງ ບັ້ງໄຟແຕກ. ບ້ານບັກນາວແຮ່ງບັ້ງໄຟເຫຼັກຫຼາຍ. ບັ້ງໄຟທີ່ວ່າຍິງບໍ່ຂຶ້ນນະພີ່ນ້ອງ ທີ່ເພິ່ນແຕກນະ ເດັກນ້ອຍເກັບມາ ມາໝູນເອົາຫຍັງເດ້ບາດນີ້. ເຮົາຄິດວ່າບັ້ງໄຟເຫຼັກບໍ່ແມ່ນເນາະ ບັ້ງໄຟຂຶ້ນແລ້ວ. ເຜີແປັບດຽວ ບັ້ງໄຟຂຶ້ນແລ້ວພີ່ນ້ອງ. ຕອນນີ້ກໍມີຫຼາຍບັ້ງເລີຍ ກຳລັງລໍຄິວຊິຂຶ້ນຫ້າງເນາະ. ລະຊິແກະເອົາຫຍັງມານະນີ້? ແກະເອົາຫຍັງມານ? ເອົາເຫຼັກ ເອົາ ມີເຫຼັກບໍ່? ໂຕໃດເປັນເຫຼັກມັນເນາະ? ກະເອົາເຫຼັກມັນ. ປ້າ ຕູ້ເຂົາເຈົ້າດັງຄັກຂະໜາດເລີຍພີ່ນ້ອງ ດັງກວມແຖວນີ້ເລີຍ. ເອົາ ງັດເປັນງັດບາດນີ້ ງັດເອົາເຫຼັກມັນໄປຂາຍບໍ່ເດ້ບາດນີ້. ເອົາ ຕົກ ຕົກ ຕົກຄັນນາ ຕົກຄັນນາ ໂອ້ ງັດຈົນຕົກຄັນນາຍັງບໍ່ໄດ້. ຕົກໃຈເບິດເລີຍ. ບັ້ງໄຟຂຶ້ນງາມຢູ່ເນາະ ບັ້ງນີ້. ໂຕນີ້ຄືຫ້າງບັ້ງໄຟນ້ອຍເນາະພີ່ນ້ອງ. ຫ້າງບັ້ງໄຟແສນນະ ຢູ່ທາງດ້ານນີ້ເລີຍ ຄົນລະຫ້າງເນາະ. ເຂົາເຈົ້າກຳລັງຕຽມເອົາຂຶ້ນຫ້າງແລ້ວ ເພາະວ່າຕອນນີ້ນະ ຊິຮອດ 17 ນາລິກາແລ້ວເນາະ. ເອົາຂຶ້ນຫ້າງເປັນທີ່ຮຽບຮ້ອຍແລ້ວ. ຄືອ້າຍທີ່ເພິ່ນໄປຈູດບັ້ງໄຟໃຫ້ຢູ່ບ້ານຊາວສຸກເລີຍພີ່ນ້ອງ. ອັນນີ້ກໍຢ້ານແມ່ນສັ່ງມາຢູ່ທາງບຶງວະ ໜ້າຈະສັ່ງມາຈາກບ່ອນດຽວກັນທີ່ບ້ານຊາວສຸກເຄີຍສັ່ງເນາະ. ບັ້ງໄຟອ້າຍເພິ່ນນີ້ຖືວ່າຂຶ້ນງາມເດ້ພີ່ນ້ອງ. ເຂົາເຈົ້າກໍພາກັນຕົ້ນຮົ່ມ ເພາະວ່າຕອນນີ້ມັນແດດເນາະພີ່ນ້ອງ. ມີຮົ່ມມ່ວງຢູ່ທາງນັ້ນ. ສ່ວນຂີ້ຕົມກໍພໍດີ ຂີ້ຕົມຝົນຕົກມື້ເຊົ້ານີ້ເລີຍ. ໃນນີ້ເລີຍ ເຂົາເຈົ້າເອົາກັນລົງແລ້ວພີ່ນ້ອງ. ອ້າ ໝາກມ່ວງກະດົກສະອອນຂະໜາດເລີຍ. ກຳລັງຂັດບັ້ງໄຟ. ເດັກນ້ອຍກຳລັງຊິແລ່ນເຂົ້າໄປເກັບເງິນທີ່ເຂົາເຈົ້າຫວ່ານລົງມາແຕ່ເທິງບັ້ງໄຟພີ່ນ້ອງ. ອ້າ ເດັກນ້ອຍຫຼາຍຂະໜາດເລີຍ. ວ້າວ ຫວ່ານເງິນລົງມາແລ້ວ. ເອົາ ວ້າຍ ຍາດກັນ ວ້າຍ ຍັງບັກຫຼາຍເລີຍ. ເອົາເງິນແຫ້ງມາ ບໍ່ທັນ. ວ້າຍ ຍາດກັນຂະໜາດເລີຍ. ປາໂຕ ເບິດແລ້ວບໍ່ເນາະ? ອ້າຍ ຂີ້ຕົມ. ມີຄົນແກະຂີ້ຕົມ. ໂອ້ ໄດ້ຄົນລະໃບບໍ່ລະ? ອ້າ ຄືຂີ້ຕົມ. ເອົາ ຍັງອີກ ຍັງອີກ. ອ້າຍ ພໍແລ້ວ ຄົນບ້ານດຽວກັນເນາະ ຄົນບ້ານດຽວກັນ. ໂດຍ ໂດຍ ໂດຍ. ຖືກຂີ້ຕົມແລ້ວຕອນນີ້ພີ່ນ້ອງຊາວສຸກ ກໍເລີຍຮ້ອງດັງໜ້ອຍໜຶ່ງເນາະ. ວ້າ ເງິນຍັງຫຼາຍໃບຢູ່ພີ່ນ້ອງ ຊ່ຳຊິເກັບ ຍັງເຕັມກຳເລີຍ. ເດັກນ້ອຍກຳລັງໃຈຈົດໃຈຈໍ່. ບັ້ງໄຟ ເດັກນ້ອຍມັກມາແບບນີ້ແຫຼະພີ່ນ້ອງ ໄດ້ເກັບເງິນແບບນີ້ແຫຼະ ມ່ວນ. ໜ້າຈະເບິດແລ້ວ ບາງຄົນກໍໄດ້ ບາງຄົນກໍບໍ່ໄດ້ເນາະ ບາງຄົນໄດ້ສອງສາມໃບກໍມີ. ອ້າວ ຍັງອີກຮອບສຸດທ້າຍ. ປ້າ ມີໃບແສນເພິ່ນວ່າ. ອ້າວ ອ້າວ ໃບ 20 ກໍມີ ເບິດໄວຂະໜາດ. ໜ້າຈະເບິດແລ້ວບັດນີ້. ລົງມາແລ້ວ. ອ້າວ ວ້າຍ ແລ່ນເອົາຂີ້ຕົມໃສ່ກັນ ແກ່ກັນລົງຂີ້ຕົມແລ້ວຕອນນີ້ພີ່ນ້ອງ. ຈູດພຸກ່ອນຈະຍິງບັ້ງໄຟແສນພີ່ນ້ອງ. ກໍຖ້າກາງຄືນນີ້ຈະເຫັນສີງາມເລີຍ ກາງເວັນບໍ່ຄ່ອຍເຫັນເນາະ. ວ້າວ ວ້າຍ ໃຫຍ່ຂະໜາດນັ້ນ. ປ້າ ເຂົາເຈົ້າກຳລັງເອື້ອມຂີ້ຕົມທາງພຸ້ນ. ປ້າ ຄວັນກຸ້ມເລີຍ ຫຼັງຈາກບັ້ງໄຟແສນຂຶ້ນແລ້ວ. ສາວສຸກຕົກໃຈຂະໜາດເລີຍພີ່ນ້ອງ ແລ່ນໜີເກືອບບໍ່ທັນ. ບັ້ງໄຟໃຫຍ່ຜ່ານໄປແລ້ວ ບາດນີ້ເຮົາກໍມາເບິ່ງບັ້ງໄຟນ້ອຍກັນຕໍ່ລົວໆເລີຍພີ່ນ້ອງ. ບັ້ງໄຟນ້ອຍຍັງອີກຫຼາຍໆ ຍັງບໍ່ທັນໄດ້ເອົາຂຶ້ນໄປຈູດເນາະ ສ່ຳຊິເບິ່ງພີ່ນ້ອງ. ຈູດລະ. ເອົາ ຈູດແຕ່ດົນແລ້ວພີ່ນ້ອງ ຍັງບໍ່ຂຶ້ນ. ຂຶ້ນແລ້ວ. ບັ້ງໄຟນ້ອຍຖືວ່າຈູດຊ້າເນາະ ຄືບຸນບ້ານສົມພັດວິໄລກາງຫັ້ນນະ ບັ້ງໄຟນ້ອຍຈະຈູດກ່ອນບັ້ງໄຟແສນ ບັ້ງໄຟແສນຈູດແລ້ວກະຖືວ່າແລ້ວເລີຍພີ່ນ້ອງງານເນາະ. ອັນນີ້ບັ້ງໄຟແສນຈູດແລ້ວ ຍັງບັ້ງໄຟນ້ອຍ. ລົດໄຖກໍພໍດີມາຈອດໃຫ້ຄົນໄດ້ບັງເນາະພີ່ນ້ອງ ບັງເບິ່ງບັ້ງໄຟ. ໂອ້ ຂຶ້ນດັບ ບັ້ງໄຟແຕກ. ເຂົາເຈົ້າ. ພີ່ນ້ອງ ລຸ້ນຕັ້ງດົນ ບັ້ງໄຟຍັງບໍ່ຂຶ້ນຢູ່ນະ. ມາລຸ້ນບັ້ງຕໍ່ໄປພີ່ນ້ອງ. ອ້າວ ໄຟຄືລຸກ ໄຟໄໝ້ບັ້ງໄຟບໍ່ນີ້? ດົນຂະໜາດເລີຍ ໄຟໄໝ້ບັ້ງໄຟນະບໍ່ນີ້? ສາວເຕຍເວົ້າວ່າ ຖ້າເບິ່ງບັ້ງໄຟທີ່ເຂົາຊື້ນຳເພິ່ນ ຈູດກ່ອນຈັ່ງເມືອ ເພິ່ນວ່າ. ບັ້ງນີ້ຈັກໂລ? 6 ໂລແມ່ນບໍ່? ບັ້ງ 6 ໂລ ກຳລັງຈູດເລີຍພີ່ນ້ອງ. ສາວເຕຍເພິ່ນວ່າລໍລຸ້ນບັ້ງໄຟທີ່ເຂົາເຈົ້າຊື້ນຳກ່ອນ ວ່າຈະຂຶ້ນງາມສົມຊື່ບໍ່. ເສຍຊື່ບໍ່ໄດ້ເດ້ ສາວເຕຍເພິ່ນວ່າອຸດສ່າຂາຍບັ້ງໄຟມາຕັ້ງດົນ. ສາວເຕຍຊວນກັບໄປເບິ່ງອີກແລ້ວ. ເມື່ອກີ້ນີ້ກຳລັງວ່າຊິອອກເມືອ ເຂົາເຈົ້າຍັງບໍ່ຈູດຈັກເທື່ອເລີຍ ຊິບໍ່ໄດ້ເມືອແລ້ວພີ່ນ້ອງ. ບັ້ງໄຟທີ່ຊື້ນຳສາວເຕຍນະ ຂຶ້ນໄປແລ້ວບັ້ງໜຶ່ງ ຍັງອີກບັ້ງໜຶ່ງເນາະ. ເດ້ ບັ້ງໄຟທີ່ຊື້ນຳສາວເຕຍ. ໂອ້ ມັນຄືຂຶ້ນບໍ່ງາມແທ້ ບັ້ງໄຟຢາກມາ. ເອົາ ມັນເປັນຫຍັງ? ດຽວໆ ເບິ່ງມັນຕົກກ່ອນ. ອັນນີ້ແມ່ນບໍ່? ອັນໂຕນີ້ເລີຍ ບັ້ງໄຟທີ່ຊື້ນຳສາວເຕຍພີ່ນ້ອງ. ເຕຍ ມັນຊິຕົກແລ້ວ. ເອົາ ມັນຄືເຈີດ ມັນຄືເຈີດ. ບໍ່ງາມຄືບໍ່ແມ່ນ ສາວເຕຍວ່າຢ່າປາກ ເຂົາເຈົ້າຊິຮູ້. ແຕ່ເກົ່າຄືຂຶ້ນງາມ ມື້ນີ້ຄືຂຶ້ນບໍ່ງາມ. ເຂົາຄັດບໍ່ໄດ້. ເອົາ ເຂົາຄັດບໍ່ໄດ້. ຄົນທີ່ຊື້ໄປເຂົາຄັດບໍ່ເປັນ. ຂຶ້ນນຳຄົນຄັດນຳເນາະ ຄິດວ່າຂຶ້ນນຳບັ້ງໄຟ. ເບິ່ງຝົນຕົກຈັກແຮງບໍ່ແຮງພີ່ນ້ອງ ຂີ້ຕົມ. ບັດນີ້ເຮົາກໍຊິພາກັນກັບບ້ານກ່ອນພີ່ນ້ອງ ມັນຄ່ຳແລ້ວເນາະ 18 ນາລິກາກວ່າແລ້ວ. ເຂົາເຈົ້າຈູດບັ້ງໄຟນານແລ້ວ ເມື່ອຍຖ້າເບິ່ງ ກໍເລີຍຊິກັບກ່ອນ. ຄົນນະຍັງຫຼາຍໆ ພີ່ນ້ອງ. ສຳລັບຄລິບນີ້ຝາກກົດໄລກົດແຊ ເປັນກຳລັງໃຈໃຫ້ຄອບຄົວສາວສຸກ ໂດຍການບໍ່ຂ້າມໂຄສະນາເດີພີ່ນ້ອງ. ສະບາຍດີ ບາຍບາຍ.